ສະບາຍດີນ້ອງລະ. ສະບາຍດີ. ສະບາຍດີ ສະບາຍດີພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເນາະ. ມື້ນີ້ມາຫານ້ອງລາອີກແລ້ວພີ່ນ້ອງເນາະ. ແມ່ນ ມາຫານ້ອງລາຕະຫຼອດ ນ້ອງລາຄືຊິເບື່ອບ່າວນຶກແລ້ວເນາະ. ບໍ່ ບໍ່ເບື່ອ. ບໍ່ຮູ້ວ່າ FC ຊິເບື່ອນ້ອງລາບໍ່? ແມ່ນ ມີແຕ່ FC ຊິເບື່ອນ້ອງລາເອົາ. ແມ່ນ ຊ່ວງນີ້ກໍມາຫາແຕ່ນ້ອງລາເນາະ. ສ່ວນນ້ອງປາເຢັງກໍມີວຽກຫຼາຍ ມື້ນີ້ກໍນ້ອງປາເຢັງກໍໄປໄຊຍະ ມີວຽກວ່າຊັ້ນພີ່ນ້ອງເນາະ. ນ້ອງປາເຢັງໜ້າຈະໄປແລ່ນເອກະສານ ຊິໄປປະເທດຈີນພີ່ນ້ອງເນາະ ໄປຮຽນຢູ່ຈີນ. ສ່ວນນ້ອງລາແມ່ນແລ່ນເອກະສານຊິເຂົ້າ ມ.7 ປີໜ້າ. ປີໜ້າເນາະ. ແມ່ນ ດຽວເອົາຂະໜົມມາແຈກເດັກນ້ອຍກ່ອນເນາະ ເອົາຂະໜົມມາແຈກນ້ອງໆກ່ອນ. ຫຼານນ້ອງລາຫຼາຍແຮງ 20 ຄົນ. 10 ປາຍ 20. ປາດິປາເດີ ມາ ໄປສົ່ງ ນ້ອຍ ມາກິນຂະໜົມ ມາໄວ. ເອົາອັນນີ້ຂອງນ້ອງລາ ນ້ອງລາ ເຢັນຢູ່ ເອົາ. ອຸ້ຍ ຂອບໃຈເດີ. ໂອເຄ FC ເພິ່ນລ້ຽງເດີ. ຂອບໃຈ FC ຫຼາຍ ໆ. ມາ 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 ຂະໜົມມາ ພໍຢູ່ເຮືອນນະ. ພໍຢູ່. ພໍ ນັ້ນແຫຼະ ເອົາ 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 ຂະໜົມ ໂດຍ. ເອົາຂະໜົມ ຕາກ້ອງມານີ້ ຕາກ້ອງມານີ້. ເອົາຂະໜົມ. ອ້າວ ມາເດີ ຂະໜົມ ຂອບໃຈ. ອ້າວ ໂດຍ ຂອບໃຈ FC ເດີ ຂອບໃຈ ຂອບໃຈ FC ຝັ່ງໄທເດີ. ເອົາ ມາແມ່ ໃສ່ ປາດິປາເດີ. ໃສ່ນ້ອງຊົງເດ້ ຢູ່ບໍ່? ແມ່ນ້ອງລາເດ້. ສະບາຍດີ. ໂອ້ ຢູ່ໄກແຮງເນາະ. ເຫັນແມ່ນ້ອງລາບໍ່? ສະບາຍດີເດີແມ່ນ້ອງລາເດີ. ເອົາຂະໜົມໃຫ້ແມ່ນ້ອງລາກ່ອນ ແມ່ນ້ອງລາກໍຢາກກິນ. ໃສ່ນ້ອງຊົງເລີຍ ໄປພັກຜ່ອນ. ໄດ້ແລ້ວເນາະ. ແມ່ນ ເອີຍ ເອີຍ ຊົງ ຈະໄປໃສ? ໂດຍ ມາຢູ່ນອກມື້ນີ້ກ່ອນເນາະ. ໂດຍ ໂອ້ ຮ້ອນ ຮ້ອນຢູ່ເນາະ. ແມ່ນ ຮ້ອນ. ເຢີ ນ້ອງຊົງ ເດີນ ເຫັນຄລິບຕົວເອງແລ້ວບໍ່? ຄລິບຕະຫຼົກນະເຫັນແລ້ວບໍ່? ກໍປອກກະລິກຄລິບຕະຫຼົກ. ອີຫຍັງ? ເຫັນແລ້ວ. ເຫັນແລ້ວ. ເອົາໃຫ້ນ້ອງລາໄປເອົາໃຫ້ເດັກນ້ອຍ. ໂດຍ ເອົາແຈກດູ ຕາກ້ອງມານີ້ ແຈກຂະໜົມເດັກນ້ອຍກ່ອນ. ຍັງຈັກຄົນ? ບໍ່ ໄດ້ແລ້ວຂະໜົມເນາະ. ອໍ ນີ້ໆໆ ເອົາ ໄດ້ແລ້ວຂະໜົມ. ເອົາ ນ້ອງລາ ມື້ນີ້ບໍ່ໄດ້ໄປຈ້າງບໍ່? ມື້ນີ້ບໍ່ມີໃຜ. ອໍ ບໍ່ມີຜູ້ໃດຈ້າງ. ແມ່ນ ບໍ່ມີໃຜຈ້າງ. ບໍ່ມີຜູ້ໃດຈ້າງນ້ອງໄປ. ໄດ້ແກ່ ເມື່ອວານນີ້ທາງຍ່າຢູ່ນີ້ພີ່ນ້ອງ. ເອົາຂະໜົມເນາະ. ມາ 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 ມາ. ໂອ້ຍ ເດັກນ້ອຍຂີ້ອາຍ ນະ. ນີ້ເດ້ ນີ້ເດ້ ຍ່າງພຸ້ນນີ້ ເຈົ້ານະ. ນ້ອງລະ ຍ່າງພຸ້ນນີ້ເດ້ ຍ່າງພຸ້ນນີ້. ໂດຍ ອ້າວ ຂອບໃຈ ຂອບໃຈ FC ເດີ. ໂອ້ ແດດຮ້ອນເນາະ. ກິນເຫຼືອນ້ອງລາກິນ. ໂອ້ ຍັງຜູ້ໃດ ເຫຼືອບໍ່? ນະ ອອງ ລາໄປແຈກເດັກນ້ອຍຢູ່ພຸ້ນພີ່ນ້ອງເນາະ. ຫ້ວຍ ຄືໄປລີ້ຢູ່ພຸ້ນລະບັດນີ້. ປ້າໂທ້ ນະ ຍັງເຫຼືອຖົງໜຶ່ງເດີ ໃຫ້ນ້ອງລາກິນ. ເຫຼືອຖົງໜຶ່ງ. ອັນເດັກໄປໃສມາ? ຮະ? ມື້ນີ້ຕັ້ງມາຫານ້ອງລາຫຼິ້ນ. ໂອ້ ໄກມາກ ໄປອີກ. ເມື່ອຄືນນີ້ຝົນຕົກຫຼາຍ? ຕົກ. ຕົກ. ມື້ເຊົ້ານີ້ກໍຕົກໜ້ອຍໜຶ່ງ ໂນລາກັບແມ່ໄປສວນແຕ່ເຊົ້າ. ຍັງນ້ອງລາບໍ່ໄດ້ຂະໜົມເທື່ອ. ໄດ້ແລ້ວ. ໄປເລາະ ໜົມນ້ອງຫຼ້າເມື່ອວານນີ້ຍັງບໍ່? ແຈກເດັກນ້ອຍ. ອ້າວ ນ້ອງຫຼ້າແຈກເດັກນ້ອຍຫວາ? ແມ່ນ ເດັກນ້ອຍຢາກກິນຕື່ມເນາະ ເລີຍແຈກຕື່ມ. ແດດຮ້ອນ. ແມ່ນ ແດດຮ້ອນ. ຂອບໃຈເດີ. ຍັງຖົງໜຶ່ງ. ແມ່ນ ບໍ່ອີ່ມ ເອົາໃຫ້ອີກ. ເອົາໄປຢູ່ໃນເຮືອນເນາະ ມັນຮ້ອນເນາະ. ໂດຍ. ໄປໃນເຮືອນ ຫຼິ້ນໃນເຮືອນເບິ່ງໜຶ່ງກ່ອນ ເຮົາຈຶ່ງໄປເລາະທ່ຽວຕໍ່. ແລະ ມື້ວານນີ້ໄປເຮືອນນ້ອງນຸດ ແລ້ວເຮືອນນ້ອງນຸດປຽກເບິດ. ເພິ່ນໄປສ້າງເພິ່ນ ຕົວກັບຕົວ. ອາຈີ ເບິ່ງ ແມ່ນ້ອງຫຼ້າເຈັບຫົວເຂົ່າທາງເບື້ອງຂວາເນາະ FC ໃຫ້ຖ່າຍຢູ່ມໍ່ໆວ່າຊັ້ນ. ເບິ່ງດູ ມັນເຂົ່າແບບໃດ? ມັນ ເຄີຍບ່ອນນີ້ ເຈັບປວດຫົວເຂົ່າ FC ໃຫ້ດູ ໃຫ້ເບິ່ງໃກ້ໆເນາະ. ເຈັບຢູ່ລຸ່ມນີ້ບໍ່? ເຈັບ ເປັນເສັ້ນ. ພໍ່ນ້ອງຫຼ້ານີ້ຮັບພາລະໝົດທຸກຢ່າງ. ແມ່ນ. ທັງເລື່ອງງານ ເລື່ອງຄອບຄົວ ເລື່ອງບັນຫາອີ່ຫຍັງ. ນ້ອງຊົງເບິ່ງຄລິບຕົວເອງແລ້ວບໍ່? ຕະຫຼົກນະ ມື້ວານ ມື້ກ່ອນ ມື້ວານເນາະ ເປັນຈັ່ງໃດນະ? ງາມບໍ່? ງາມດີ. ຕະຫຼົກດີເນາະ. ເຮັດຄລິບຕະຫຼົກມື້ວານນີ້ນຳນ້ອງຫຼ້າ ນ້ອງຊົງເດ້. ແມ່ນ. ນ້ອງຊົງ ສະບາຍດີນ້ອງຊົງ. ມື້ນີ້ບໍ່ເຫັນອີ່ຫຼີ. ຮະ? ອີ່ຫຼີໄປໃສລະ? ອີ່ຫຼີໄຂ້ຫ້ວຍ. ໄຂ້ຫ້ວຍລະ? ໄຂ້ເຫຼັກ. ແລ້ວແຕ່ຈັກໂມງ? ເອົາ ທຳນາຍອອກແລ້ວກໍຄາຍເລີຍ. ຄາຍຕອນທຳນາຍອອກປະມານ 11 12 ໂມງແລ້ວກໍຄາຍເລີຍ. ມື້ນີ້ນ້ອງຫຼ້າຄືວ່າງາມພິເສດ. ແມ່ ແມ່ ຊົມໄປແລ້ວໜຶ່ງ. ເອົາມາ ເອົາມາ ຂາຍອງ. ບໍ່ມີຂາຍອງ ຕິດໄວ້ກ່ອນ. ຕິດໄວ້ກ່ອນ. ແມ່ນ ຕິດໄວ້ກ່ອນ. ມື້ຄືນນີ້ແມ່ນ້ອງຫຼ້ານອນຫຼັບດີຢູ່ບໍ່? ເປັນຈັ່ງໃດ ເຈັບປວດບໍ່? ຂານະ. ເຈັບເລີຍ ເຈັບໄຫຼ່ ນະ. ນອນຫຼັບ. ເຂົ້ານ້ອງດວງໃຈ ນ້ອງປາຍົງນີ້ເຂົ້າໄປກັບເນາະ ບໍ່ໄດ້ນອນເນາະ. ແມ່ນ ໄປກັບ. ຕອນແລງກໍມາເນາະ. ແມ່ນ ຕອນແລງກໍມາ. ມື້ເຊົ້ານີ້ຝົນກໍຕົກເດ້ ເພິ່ນໜ້າຈະໄປຍາກໜ້ອຍໜຶ່ງຕິ. ນະ. ແຕ່ຍ່ອຍແບບໜ້ອຍໜຶ່ງ. ເຫັນໃສ່ເສື້ອກັນຝົນໄປ. ຕອນກາງຄືນນີ້ບໍ່ມີຜູ້ບ່າວມາລົມບໍ່ນ້ອງຫຼ້າ? ບໍ່ ບໍ່ມີ. ແມ່ນ. ສະໄໝນີ້ບໍ່ຄືສະໄໝແຕ່ກີ້ແລ້ວ. ສະໄໝແຕ່ກີ້ໜ້າຈະມີ. ດຽວນີ້ມັນລົມກັນແບບລົມແຕ່ໂທລະສັບແມ່ນບໍ່? ບໍ່ໄດ້ມາແບບ ຍັງຍາກຢູ່ແມ່ນບໍ່ ຄັນຊິມາ? ແມ່ນ. ມາຫາ. ຮະ? ບໍ່ມີຜູ້ໃດມາຫານະ. ສະໄໝນີ້ມີແຕ່ລົມໃນໂທລະສັບຊື່ໆ. ໂທລະສັບເນາະ. ມັນມາກໍໜ້າຈະຍາກ ກໍຫາເຊົ້າຍາກ ບໍ່ຄືແຕ່ກີ້. ແຕ່ກີ້ ບໍ່ຄືແຕ່ສະໄໝແຕ່ກີ້ ອັນແທ້ມັນເວລາບໍ່ມີໂທລະສັບນີ້ຝາກຈົດໝາຍໄປເນາະ. ແມ່ນ. ກໍຍັງຮູ້ຢູ່ ແຕ່ເຮົາຍັງບໍ່ໄດ້ເກີດເທື່ອ. ສະໄໝພໍ່ແມ່ເຮົານະເນາະ. ແມ່ນ. ຂຽນຈົດໝາຍແລ້ວກໍຝາກໄປຜູ້ໃດ ບາງທີກໍມີລົດຖີບຄັນໜຶ່ງ ແລ້ວກໍໃສ່ລົດຖີບໄປເລີຍເນາະ. ແມ່ນ. ຝາກໄປນຳຜູ້ທີ່ມີລົດຖີບຫັ້ນນະ. ແມ່ນ. ແລະ ຜູ້ໃດທີ່ມີອັນລຳໂພງຫັ້ນນະ ເຂົາເອີ້ນວ່າເທັບບໍ? ຮູ້ບໍ່? ມັນເຂົາໃສ່ອັນອີ່ຫຍັງເກາະ ເຂົາເອີ້ນວ່າກະແຊັກອີ່ຫຍັງຫັ້ນນະ. ແມ່ນ. ໃສ່ຟັງເພງ ຜູ້ໃດມີຕົວນັ້ນລະຄືວ່າລວຍເລີຍນະ ມີເງິນ. ຄືຄົນມີເງິນ. ແລ້ວກໍກັບມີອັນໂທລະພາບ ມີທີວີ. ໂທລະທັດ. ຄອບຄົວນັ້ນຄືແບບມີເງິນໄດ໋ ມີທີວີ. ເຄີຍບໍ່ ຕອນບໍ່ມີໄຟຟ້ານີ້ແບບໄປຈ້າງ ແບບໄປເບິ່ງໜັງຫັ້ນນະ ແລ້ວເອົາເງິນຈ້າງເບິ່ງຫັ້ນນະ? ນ້ອງຫຼ້າບໍ່ເຄີຍ ແຕ່ວ່າເອື້ອຍນ້ອງຫຼ້າເຄີຍ. ເຄີຍ ນ້ອງຫຼ້າບໍ່ທັນນັ້ນເທື່ອ. ແມ່ນ ສະໄໝນ້ອງຫຼ້າມີ ມີໄຟຟ້າແລ້ວເນາະ. ແມ່ນ ມີໄຟຟ້າແລ້ວ ເຂົາເບິ່ງໂທລະທັດນະ ໂທລະທັດມີຢູ່ແລ້ວ. ກໍເລີຍ ຕອນນັ້ນກໍເບິ່ງໂທລະທັດທີ່ນ້ອງຫຼ້າປະໄວ້ຢູ່ບ້ານກໍມີ. ນ້ອງຫຼ້າເກີດມານີ້ມີໄຟເລີຍບໍ່? ແມ່ນ. ຕອນອ້າຍຍັງບໍ່ມີເທື່ອ. ແມ່ນ ຢູ່ບ້ານອ້າຍພຸ້ນນະ. ສະໄໝເອື້ອຍເພິ່ນກໍວ່າຄືກັນ ໄດ້ໄປຮັບຈ້າງມາຕອນແລງມາ ກໍເລີຍໄດ້ໄປຮັບຈ້າງມາມື້ໜຶ່ງ ຕອນແລງມາໄປເບິ່ງໜັງ ແຕ່ ບາງຄົນບໍ່ມີເງິນກໍໄດ້ລັກໄປຢູ່ເຈໜຶ່ງ ສ່ອງໄປເບິ່ງ ເພາະວ່າບໍ່ມີເງິນບໍ່ໄດ້ເຂົ້າໃນເຮືອນໄປເບິ່ງ ກໍໄດ້ຢູ່ນອກສ່ອງ. 1000 ກີບນະຕໍ່ສີ່ຄົນບໍ? ເອີ. ຕອນນັ້ນ 500 ກີບກໍມີຄ່າແຮງເດ້ ມີຄ່າຫຼາຍເດ້ 500 ກີບນີ້ປະມານ. ແມ່ນ ມີແຮງກໍ ເອີ ປະມານ 500 ປະມານສາມຄົນບໍ 500 ນີ້ນະ ແຕ່ກີ້ນະ. ເອີ ສາມຄົນ ສອງຄົນ ສາມຄົນ. ເອີ ສອງຄົນສາມຄົນແຕ່ກີ້ນະ. ໄປຕາມ່ວນຄັກຕອນນ້ອຍນະ. ຕອນດຶກມານີ້ເຮືອນມິດໝົດ ຢູ່ບ່ອນໜຶ່ງ. ແມ່ນໆໆ ແມ່ນ ແລ້ວປະມານ ເຮືອນໄດ້ມີ ແຕ່ຈັກໂມງ 9 ໂມງ 10 ໂມງກໍແບບໜັງອັນຈົບເນາະ. ເອີ ກໍເລີກແບບ ແມ່ນ ເອີ ໄດ້ຍິນສຽງຕາມທາງເນາະ. ເອີ ແບບຫຼາຍໆຄົນ ແມ່ນ ແບບອອກຈາກອັນໂຮງໜັງຫັ້ນນະ. ເຂົາເປີດຍິນສຽງກໍ ເອີຍ ເຂົາເປີດແລ້ວ. ເອີໆ ແມ່ນໆ ພາກັນ ພາກັນແລ່ນ. ແຕ່ກີ້ແມ່ນເພງ ໜັງອັນ ໜັງໂຄມແຝດເດ້. ກໍໜັງອັນ ອີຫຍັງ ນັກສູ້ພະລັງເຂົ້າໜຽວຫັ້ນເດ້. ນ້ອງເບິ່ງຢູ່ບໍ່ ນັກສູ້ພະລັງເຂົ້າໜຽວ? ບໍ່ໄດ້ເບິ່ງ. ໜັງໄທບໍ? ໜັງໄທນະ. ໜັງໄທບໍ? ບໍ່ໄດ້ເບິ່ງ ເບິ່ງແຕ່ໜັງມົ້ງຕິ. ແມ່ນ ສະໄໝນີ້ກໍມີແຕ່ຄົນມົ້ງ ມັນກໍຈະມັກເບິ່ງໜັງມົ້ງຫຼາຍນະ ສະໄໝແຕ່ກີ້. ແມ່ນ ອ້າຍແທ້ເບິ່ງແຕ່ໜັງໄທ ຊ່ອງ 7 ເບິ່ງ. ເອີ ບາງທີເຂົາເປີດຕອນ 4 ໂມງ 5 ໂມງ ແລ້ວກໍໄປເລີຍ ຍັງແຈ້ງຢູ່ເລີຍ ຍັງບໍ່ທັນມືດເທື່ອ ເຂົາເປີດ. ເປີດລະ ຕອນນັ້ນ ທັນກິນເຂົ້າເລີຍຕິ ໄປເລີຍຕິ. ຕິດອັນໂຮງສີ. ເອີ ອ້າວ ເຮັດເປັນນັ້ນ. ແມ່ນໆໆ. ອຸ້ຍ ເປັນໜັງຍາວເລີຍບໍ? ຮະ? ແມ່ນໆ ກໍເປັນໂທລະທັດປົກກະຕິເຮົານີ້ແຫຼະ. ເອີ ຄືອັນມື້ນັ້ນຂ້ອຍປະຖິ້ມນີ້ ໃຫຍ່ນັ້ນແຫຼະ ໃຫຍ່ໆ ອັນ ຄ່ອຍໆໄປແລ້ວ. ເອີ ທາງຫຼັງມັນຈະຍາວໆໄປຫັ້ນນະ. ເອີ ແມ່ນ ທາງຫຼັງມັນຈະຍາວໄປ. ແມ່ນ ຕອນນັ້ນພໍ່ແມ່ກໍໄດ້ຊື້ອັນໜຶ່ງ ກໍໄດ້ເບິ່ງຢູ່. ຍາດກັນເບິ່ງ ຕອນນັ້ນອີ່ພໍ່ຈະເບິ່ງຢູ່ຊ່ອງທີ່ວ່າເຂົາຕີມວຍ ແລ້ວລາວຈະເບິ່ງຊ່ອງ 7 ແລ້ວອ້າຍຈະເບິ່ງຢູ່ຊ່ອງທີ 29 ຍາດກັນເບິ່ງ. ຍາດກັນເບິ່ງ. ແມ່ນ ເພາະວ່າເບິ່ງແຕ່ລະຊ່ອງບໍ່ຄືກັນ. ພໍນ້ອງລາວນອນຊິເມື່ອຍເນາະ. ແມ່ນ ບໍ່ໄດ້ຍິນຫຍັງເລີຍ. ມີແຕ່ພໍ່ເຮັດວຽກຜູ້ດຽວເດ້ເນາະ ຄອບຄົວນ້ອງລາກໍໄດ້. ແມ່ນ. ນ້ອງລາກໍເຂົ້າໂຮງຮຽນ ມີແຕ່ປິດເທີມຈຶ່ງໄດ້ຊ່ວຍພໍ່. ແມ່ນ. ສ່ວນຫຼາຍມີແຕ່ພໍ່. ແມ່ນ. ນ້ອງລາກິນເຂົ້າແລ້ວນະ? ກິນແລ້ວ. ເຮັດຫຍັງກິນນະຕອນຊ່ວຍນະ? ຕອນຊ່ວຍນະ ມື້ເຊົ້ານີ້ຊິໄດ້ປາໂຕໜຶ່ງເນາະ ມາຈີ່ກິນ. ປານິນບໍ? ໂດຍ ໃຫ້ລູກກິນນະ. ຈີ່ກິນ. ຍັງຈີ່ກິນ ກັບປາ. ຈີ່ກິນ. ຈີ່ ກໍຈີ່ແບບ ປີ້ງ. ປີ້ງ. ປີ້ງ ປີ້ງກັບ ປີ້ງ ຄັນຈີ່ກັບປາ ປີ້ງຕິ. ປີ້ງ ເອີ ໃສ່ໄມ້ຮີບຫັ້ນນະ. ແມ່ນໆ. ເອີ ປີ້ງ ຈີ່ກິນມັນບໍ່ຕ້ອງໃສ່ໄມ້ຮີບ ມັນປະໄວ້ຖ່ານໄຟເລີຍ ຄັນຈີ່ມັນເຂົ້າ ຄືເອົາເຂົ້າໄປຈີ່ກິນເນາະ ເອົາເຂົ້າມາ ເອີ ປີ້ງ. ລືມ. ເອີ ປີ້ງກໍແຊບ ເອີ ແກງກໍແຊບ. ແມ່ນ. ໃຫ້ມັນດີແທ້ກໍແກງ ມັນຈຶ່ງໄດ້ສົດນ້ຳເນາະ. ແມ່ນ. ເຮົາຈະມີພະລັງ. ແມ່ນ ຕອນນັ້ນນ້ອງລາກໍມັກກິນເຂົ້າທີ່ວ່າໄປຈີ່ໃຫ້ມັນໄໝ້ໜ້ອຍໜຶ່ງ ແລ້ວກໍກິນ ກິນຢູ່. ເຂົ້າ ນ້ອງລາຍັງຈັກເປົາເຂົ້ານະ? ເຂົ້ານະ ໝົດແລ້ວບໍ່? ເກົ້າ. ເກົ້າ. ເກົ້າເປົາ. ອໍ ເຂົ້ານ້ອງໄປກ່ຽວເອົາເອງເນາະ. ແມ່ນ. ເອີ ແມ່ນ ເຂົ້າຈະໄປກ່ຽວເອົາ. ເອີ ຄັນບໍ່ແມ່ນ ຄັນເຂົ້າເຮົາເດ້ ໝົດແລ້ວເນາະ. ໝົດແລ້ວ. ເຂົ້າອັນນີ້ກໍເຂົ້າໄຮ່ເຮົານະ. ແມ່ນ ໝົດແລ້ວ ຍັງແຕ່ໂຕໄປກ່ຽວ ໄດ້ 10 ປາຍເປົາ ແລ້ວກໍກິນເດັກນ້ອຍຫຼາຍຄົນແດ່ ຍັງແຕ່ເກົ້າ. ເດືອນໜຶ່ງນີ້ຈັກເປົານະ? ເປົາໜຶ່ງນີ້ປະມານຈັກເດືອນ? ຄົມຈັກເດືອນ? ບໍ່ຮອດເດືອນນະ. ບໍ່ຮອດ. ຫຼາຍເນາະ. ແມ່ນ ເດັກນ້ອຍຫຼານ ຫຼານສີ່ຫ້າຫົກຄົນມາຢູ່ນຳແດ່ ກໍເລີຍໄດ້ກິນຫຼາຍໜ້ອຍໜຶ່ງ. ຢູ່ຫຍັງເກາະ ຢູ່ບ້ານເອື້ອຍລີກໍໝາແດ່ຫ້າຫົກໂຕ. ເອີ ກິນຫຼາຍກວ່າຄົນຊ້ຳ. ແມ່ນເນາະ ໝານີ້ແຮ່ງກິນຫຼາຍ ກິນແຊບແດ່ ໝາແຕ່ລະໂຕກະແນວຢູ່. ໄປຫ້ວຍສະແງມກໍມັນໄກແຮງ ກໍເລີຍມາຖ່າຍແຕ່ນ້ອງລາກ່ອນ. ໂດຍ. ເອີ ຖ່າຍໄປຍົມດວງໃຈມາກ່ອນ ຈຶ່ງຖ່າຍລວມກັນ. ແມ່ນ. ເອີ ຖ່າຍລວມກັນແດ່ ຖ່າຍເທື່ອລະຄົນແດ່. ແມ່ນ. FC ຄືຊິຄິດຮອດນ້ອງດວງໃຈກັບປາຍົງ. ແມ່ນ ຖ່າຍໄດ້ສອງສາມມື້ບໍ່ໄດ້ເຫັນຄລິບ. ມື້ແຕ້ມບໍ່ ຫຼືວ່າແນວໃດ? ຖ້າເບິ່ງຜົນການສອບເສັງ. ແມ່ນ. ຖ້ານ້ອງດວງໃຈໄດ້ທີໜຶ່ງ ທີສອງ ທີສາມນີ້ ຊິມີຂອງຂວັນລາງວັນຊີ້. ແມ່ນ. ບໍ່ ອ້າຍນຶກຊິໃຫ້ເຂົານະ. ຊື້ຂະໜົມໃຫ້ກິນ. ຂະໜົມກໍແມ່ນຂອງຂວັນແລ້ວ. ແລ້ວໄປສວນເມື່ອກີ້ ໄປເຮັດຫຍັງກ່ອນນ້ອງລະ? ຕອນເຊົ້ານີ້ນະ ຕອນເຊົ້ານີ້ໄປປູກມະເຂືອ ແລ້ວກະໝາກເຜັດ. ມະເຂືອ ໝາກເຜັດ. ໂດຍ ມະເຂືອ ໝາກເຜັດ ປູກແລ້ວ. ຕອນເຮົາແຍກໄວ້ແລ້ວ ຫວ່ານໄວ້ ມັນເປັນຕົ້ນແລ້ວໜ້ອຍໜຶ່ງ ແລ້ວເຮົາເອົາໄປປູກຫັ້ນນະ. ເຮົາຫວ່ານໄວ້ກ່ອນເນາະ ມັນ ແມ່ນ ຫວ່ານໃຫ້ມັນ ສູງແລ້ວເນາະ ມັນໃຫຍ່ແລ້ວເນາະ. ແມ່ນ. ເອົາເບ້ຍມັນໄປປູກ. ແມ່ນ. ຍ້າຍປູກ. ຝົນຕົກໜັກມື້ວານນີ້ ດິນມັນຈະນຸ່ມໆ ເລີຍໄດ້ໄປ ນີ້ປູກຕອນຊ່ວງນີ້ແຫຼະ. ແມ່ນ. ຝົນຕົກຫຼາຍ. ແມ່ນ. ດິນຊຸ່ມຊື່ນ. ແມ່ນ. ນີ້ໄປແລ້ວເຂົາຈະເລີ່ມເຮັດນາເນາະ. ເຮັດນາປີ. ແມ່ນ ນາປີ. ບໍ່ໄດ້ກັບໄປສວນຕິ? ສວນຢູ່ພຸ້ນເດ້ເນາະ ຢູ່ພຸ້ນເດ້ ຢູ່ພຸ້ນເດ້ ສອງບ່ອນບໍ່? ແມ່ນ ໂຕນີ້ເຮົາ ປູກສາລອຍ. ໂດຍ ປູກສາລອຍໜ້ອຍໜຶ່ງ ແລ້ວກະສາລີ. ເຮົາຈະປູກແລ້ວຊື່ໆ ປູກເພື່ອໄດ້ເກືອເປັດເກືອໄກ່ ປູກໜ້ອຍໜຶ່ງ ວ່າມີເປັດມີໄກ່ກໍໄດ້ເກືອ. ປູກສາລອຍສາລີຂາຍ ໄດ້ເງິນຊື້ເຂົ້າກິນເນາະ. ແມ່ນ ຖ້າປູກຫຼາຍໄດ້ຢູ່ ສາລອຍນີ້. ປີນີ້ນ້ອງລາບໍ່ໄດ້ປູກເຂົ້າໂພດຊ້ຳ? ບໍ່ ບໍ່ໄດ້ປູກຫຍັງຈັກຢ່າງ ມີແຕ່ປູກແຕ່ອັນສາລອຍນະ ກັບໝາກເຜັດ ໝາກອັນນັ້ນ. ໂດຍ ປູກໝາກຖົ່ວດິນ ໝາກຖົ່ວຍາວ ແລ້ວກະປູກຕ່າງໆຊື່ໆ ປູກແຕ່ລະໜ້ອຍ ພໍໄດ້ກິນ. ແຕ່ອ້າຍເອື້ອຍນ້ອງນີ້ ເຂົາກໍໃຫ້ນ້ອງແຫຼະເນາະ ແມ່ນບໍ່? ກະໃຫ້ຢູ່ ເວລາເງິນເດືອນອອກ ເພິ່ນກະ ແມ່ນ ສົ່ງໜ້ອຍໜຶ່ງມາຊື້ໃຫ້ເດັກນ້ອຍກິນແດ່. ຊື້ເຄື່ອງກິນໜ້ອຍໜຶ່ງມາ. ມື້ນີ້ມາຫຼິ້ນນຳນ້ອງລາຄືເກົ່າພີ່ນ້ອງເນາະ. ແມ່ນ.